ຕ່ຕອນແລງນີ້ເພິ່ນສອນຢູ່ບໍ່ລູກຫຼ້າ? ສອນ. ສອນຄືກັນຫັ້ນ ກໍສ່ຳນັ້ນແຫຼະ ຄູເພິ່ນຢາກໃຫ້ເຮົາເປັນ ເພິ່ນກໍຍັງສະຫຼະເວລາມາສອນ ອັນວ່າຄວາມຮູ້ໃຫ້ເຮົາ ເຮົາໄປເຮົາກໍຕັ້ງໃຈເອົາແຫຼະ ເວົ້າເນາະ. ແມ່ນແລ້ວຫວາລຸງເວົ້າ ແມ່ນບໍ່? ໂດຍ ຄວາມຮູ້ມັນກໍຢູ່ນຳໂຕໂຕຫັ້ນແຫຼະ ມັນບໍ່ແມ່ນວ່າຊິມາຢູ່ນຳໂຕລຸງໄດ໋ ບໍ່ແມ່ນໄດ໋ເຮີ້ຍ ໂຕຮຽນໂຕກໍຮູ້ເອງ ເປັນເອງ. ຖາກຢາງໂບງນີ້ນະ ໂອ້ຍ ບໍ່ຈຳເປັນຕ້ອງມາຖາກຊ່ອຍເພິ່ນດອກ ຢາງໂບງນີ້ ເຮົາມີໜ້າທີ່ຮຽນ ກັບມາແຕ່ໂຮງຮຽນກໍມີໜັງສື ເບິ່ງໜັງສື ວ່າງພຸ້ນຈັ່ງມາຖາກຊ່ອຍກໍໄດ້ດອກ ອັນນີ້ນະ ຖາກຢາງໂບງນີ້ ບໍ່ເປັນໜັງສືກໍຖາກເປັນຢາງໂບງນະ. ເອົາຫົວ ເອົາ ເວົ້າຄວາມຈິງເດ້ນີ້ນະ ໃຫ້ລຸງຖາກກໍເປັນອັນນີ້ ຢາງໂບງຫັ້ນນະ ແທ້ເລີຍເນາະ. ໂດຍ ເວົ້າຫຼາຍໆ ນ້າສາວໂຕຊິຮ້າຍລຸງ ຄຳກໍບໍ່ເປັນໜັງສື ສອງຄຳກໍບໍ່ເປັນໜັງສື ຊິວ່າແລ້ວຫັ້ນນະເນາະ. ບໍ່ເປັນຫຍັງດອກ ບໍ່ເປັນໜັງສືກໍໄດ້ຢູ່ດອກ ເກັ່ງຢູ່ ດຸໝັ່ນຢູ່ນັ້ນນະເນາະພໍ່ເນາະ. ເລື່ອງຄວາມດຸນີ້ສູ້ຕາຍພີ່ນ້ອງເອີຍ ເລື່ອງຄວາມຂະຫຍັນນີ້ທີໜຶ່ງນັ້ນແຫຼະ ບອກໄວ້ເລີຍ. ເມື່ອຍບໍ່ນະ? ເມື່ອຍ ເມື່ອຍແຮງບໍ່? ມີຖົງດຽວນີ້ບໍ່ ອັນຢາໜໍ່ໄມ້ນະ? ໃຜໄປຫານີ້ນະ? ໄປນີ້ແຫຼະ. ເຈົ້າໄປຫາ ໄປຫາມື້ໃດນີ້ນະ? ແຕ່ເຊົ້ານີ້. ໂພດໂພພີ່ນ້ອງເອີຍ ໄປຫາແຕ່ເຊົ້າວ່າຊັ້ນວ່າ. ຮະ? ຢາກໄດ້ເກືອກິນນະ. ຢາກໄດ້ເກືອກິນ. ໂດຍ. ເອີຍ ມີເທົ່ານີ້ ມີເທົ່ານີ້ແຫຼະ. ເອົ້າ ຫຼານໄປໃສຫຼານນະ? ຢູ່ເຮືອນນັ້ນແຫຼະ. ໂດຍ ເທົ່າໃດເຈົ້າຂາຍນີ້ນະ? 30 ລູກ. 30 ພັນ. ໂດຍລູກ. ໂອ້ ໂດຍ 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 30 ພັນ ພີ່ນ້ອງເອີຍ ອັນຊິຊື້ໄປໃຫ້ອັນສາວກອງມີລາວ ອັນວ່າຕົ້ມໄວ້ຖ້າ ດຽວຕອນທ່ຽງລຸງຊິຊື້ເຄື່ອງໄປແກງ. 30 ພັນເນາະຕູ້ເນາະ. ໂດຍລູກ. ໂອ້ ໃຫ້ 50 ກໍສາທຸນຳລູກ. ໂອ້ຍ 50 ກໍສາທຸວ່າຊັ້ນວ່າ. ຂໍນຳລູກແດ່. ຍາກອີ່ຫຼີລູກເອີຍ. ໄອ້ ພໍຢູ່ບຸນີ້ນີ້. ເອົາ ເຈົ້ານັບເບິ່ງດູຍ່າເອີຍ ນັບເບິ່ງດູ ນັບເບິ່ງດູຫາ ນັບເບິ່ງດູ ມີເທົ່າໃດ? 20 ແລ້ວຫັ້ນ 30 40 40 ກວ່າພັນແລ້ວ ມັນມີສ່ຳນັ້ນ. ເອົາ ສາທຸລູກເອີຍ ຂອບໃຈຫຼາຍໆ. ໂດຍ ຂໍນຳລູກ. ເຈົ້າ ແມ່ເຖົ້າລູກເອີຍ. ໂດຍ ເອົາ ພີ່ນ້ອງເອີຍເນາະ. ເອົາ ເອົາ ໃຫ້ຫຼານໄປຊື້ເກືອ ໃຫ້ຫຼານໄປຊື້ເກືອ. ໂດຍລູກ. ເກືອກິນ ເບິ່ງເນື້ອກິນກໍບໍ່ມີ. ໂດຍ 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 ຊິໄປແກງໜໍ່ໄມ້ກ່ອນພີ່ນ້ອງເອີຍ ກ່ອນກັບບ້ານມື້ນີ້ຊິໄປແກງເຮືອນນ້ອງກອງມີ ເຮືອນອີ່ຫຼ້າເພິ່ນ. ໂດຍ ໂດຍ ກິນເຂົ້າກ່ອນລູກ. ກິນໂລດແມ່ ກິນໂລດ ເຮົາໄປບ້ານກະລັບກ່ອນ. ໂດຍ ໂອເຄ ສັນຍາເອີຍ. ໂດຍ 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 ເອົາເນາະພີ່ນ້ອງ ຕື່ນແຕ່ເຊົ້າໆເລີຍພີ່ນ້ອງເອີຍ ລຸງມື້ນີ້ກໍໄດ້ເນາະ. ທ່າມກາງບັນຍາກາດໝອກໆແດ່ໜ້ອຍໜຶ່ງມື້ນີ້ເນາະ ຢູ່ບ້ານສະກີພີນ ພໍດີວ່າຂີ່ລົດວ່າຊິຂຶ້ນໄປຫານ້ອງກອງມີ ເພິ່ນວ່າຊິພາໄປອັນວ່າສວນກ້ວຍ ວ່າຊັ້ນວ່າ ກໍເລີຍມາພໍ້ອັນໜໍ່ໄມ້ນຳອາຍະເນາະ ເນາະ ກໍເລີຍຊື້ວ່າຊິໃຫ້ນ້ອງກອງມີລາວຕົ້ມໄວ້ ດຽວຕອນທ່ຽງໆລຸງຊິຊື້ເຄື່ອງຂຶ້ນໄປແກງຢູ່ເຮືອນນ້ອງເພິ່ນ ກິນແກງໜໍ່ໄມ້ນຳກັນ ແລ້ວກໍຊິເດີນທາງກັບບ້ານກ່ອນມື້ນີ້ເນາະພີ່ນ້ອງ. ມື້ອື່ນງານແຕ່ງນ້ອງຊາຍພີ່ນ້ອງເອີຍ. ເອົາ ແນວໃດກໍຕາມແຕ່ ລ້າງຖ້ວຍລ້າງບ່ວງແລ້ວລະ ມື້ນີ້ກໍໄດ້ເນາະ ກໍເລີຍແລ່ນອອກມາພີ່ນ້ອງເນາະ ເພາະວ່າເຮົາຊິເມືອບ້ານເມືອຊ່ອງລະ ກໍລືມບອກພີ່ບອກນ້ອງຊະລະ ອັນນີ້ກໍໄດ້ເນາະ. ເອົາ ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງນ້ອງເຮີມ Channel ຄືເກົ່າຄືເດີມເນາະພີ່ນ້ອງເນາະ. ໄປພົບພໍ້ກັນຢູ່ບ້ານນ້ອງກອງມີພຸ້ນແຫຼະ ລຸງຊິໄປເບິ່ງເພິ່ນຊິໃຫ້ລົດແທັກເຕີມາປັບທີ່ປັບສວນໃຫ້ ວ່າຊັ້ນວ່າ ບໍ່ຮູ້ວ່າເຂົາເຈົ້າວ່າງບໍ່ມື້ນີ້ເນາະພີ່ນ້ອງເນາະ. ເອົາ ມີແຕ່ວ່າສ່ຳນີ້ແຫຼະເນາະພີ່ນ້ອງເນາະ ໄປພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍ. ຕື່ນແຕ່ເຊົ້າພາກັນມາລຸຍເລີຍເນາະ ຕົ້ນໄມ້ຢາງໂບງ ຄອບຄົວ ນ້ອງກອງມີ ພີ່ນ້ອງເອີຍ. ມາແຕ່ເຊົ້າແດ່ມື້ນີ້ກໍໄດ້ ເພາະວ່າທັງນີ້ທັງນັ້ນກໍລຸງໄດ້ນັດນ້ອງເພິ່ນໄວ້ວ່າ ຊິພາກັນໄປສວນວ່າມັນ ພໍດີແລ່ນມາມື້ເຊົ້ານີ້ ທາງອັນອາຍະຂອງນ້ອງອອຍເພິ່ນຫາເອົາໜໍ່ໄມ້ມາຂາຍ ຊື້ມາໃຫ້ກອງມີ ອັນວ່າແກງສູ່ກິນກ່ອນ ບໍ່ຮູ້ວ່າຊິແອມຫຼືບໍ່ແອມມື້ນີ້. ພໍ່ ລູກສາວພໍ່ແກງອາບັງແອມບໍ່? ແອມເອີຍ ແອມເອີຍເນາະ. ໂດຍ ເອົາ ສະບາຍດີຍາມມື້ເຊົ້າເດີພໍ່ເດີ. ໂດຍ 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 ໃຫ້ເພິ່ນແກງໂລດ ເອົາອັນນັ້ນ ເອົາຢານາງ ຢານາງ ຢານາງ. ໂດຍ ຕ້ອງໄປຫາເພີ່ມແຫຼະ ໜໍ່ໄມ້ຖົງດຽວໜຶ່ງ ວ່າຊິເອົາຫຼາຍຖົງ ມັນບໍ່ມີໜໍ່ໄມ້ຍາມນີ້ກໍໄດ້ເນາະ. ໂດຍ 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 ແມ່ນ ມັນຫາຍາກເນາະພໍ່ເນາະ ຍາມນີ້ເນາະ. ຍາກແລ້ວຍາມນີ້ ຍາມນີ້. ພໍ່ຕື່ນມາເຮັດແຕ່ຈັກໂມງນີ້ນະ? ແຕ່ 5 ໂມງພຸ້ນແຫຼະຕື່ນ. ປາດໂທ້ ແຕ່ 5 ໂມງ. ເຄີຍນອນ ແຕ່ເວັນ ບາງເທື່ອກໍ 1 ໂມງ ບາງເທື່ອກໍ 2 ໂມງ ຕື່ນນະພໍ່. ໂດຍ ມັນເປັນໂລກຜູ້ເຖົ້າລະມັ້ງເຂົາວ່າເນາະ. ໂດຍ ໂດຍ ແມ່ນແລ້ວ ເຂົາກໍນອນບໍ່ຫຼັບອີກ ໄດ້ຕື່ນແລ້ວແລ້ວເລີຍ. ໂດຍ ແມ່ຕູ້ເຮົາຢູ່ເຮືອນນັ້ນຄືກັນນະ ແມ່ຕູ້ເຮົາຢູ່ເຮືອນນັ້ນ ລາວ 80 ປາຍ ເກືອບ 90 ແລ້ວ. ໂດຍ ລາວຕື່ນມາຕັ້ງແຕ່ອັນບ່າຍ 2 ໂມງ ບາງເທື່ອພີ່ນ້ອງ ຕີ 3 ກາງຄືນນີ້. ໂດຍ ໂດຍ ແລ້ວກໍບໍ່ຫຼັບເລີຍບັດນີ້ນະ. ແມ່ນແລ້ວ ບໍ່ຫຼັບເລີຍ ມັນຕ່າງແລ້ວ ມັນບໍ່ຄືແຕ່ໜຸ່ມນ້ອຍ. ມັນຄັນໄດ້ຊວດເມື່ອຍແລ້ວບໍ່ຫຼັບເລີຍເນາະພໍ່ເນາະ. ບໍ່ຫຼັບແລ້ວ. ຕື່ນມາແລ້ວດັງໄຟຢູ່ຕາລ່າງ. ໂດຍ ແລ້ວກໍແມ່ຕູ້ ແລ້ວກໍດັງໄຟໜຶ້ງເຂົ້າ. ໂອ້ ພໍ່ຕູ້ອາຍຸເທົ່າໃດແລ້ວປີນີ້? ໂອ້ຍ 70 ແລ້ວ. 70 ກວ່າແລ້ວເນາະພໍ່ເນາະ ເຮົາວ່າເນາະ. 70 ກວ່າແລ້ວ. ໂດຍ ເຫັນບໍ່ເຮັດຫຍັງກໍບໍ່ໄດ້ ແຕ່ວ່າຊ່ວຍລູກຫຼານກໍເຮັດຢູ່ບ່ອນດຽວ ຊ່ວຍໄດ້ຢູ່. ໂດຍ ເລັກໆນ້ອຍໆນັ້ນແຫຼະ. ນ້ຳໄຫຼຢູ່ບໍ່ທາງນີ້? ອໍ ອັນ ໄຫຼແລ້ວເນາະ ເຈົ້າໃສ່ນ້ຳພູເຂົາເນາະ. ໂດຍ ໂດຍ ໃສ່ນ້ຳລິນນີ້ເດ້ເພິ່ນ. ໂຄງການເພິ່ນມາເຮັດໃຫ້. ລືມພີ່ນ້ອງເອີຍ ອັນວ່າຢູ່ເຮືອນຫັ້ນນ້ຳບໍ່ໄຫຼ. ໄດ້ນ້ຳພຸ້ນ ນ້ຳແຕ່ພູ ນ້ຳປະປານະບໍ່ໄຫຼໂລດ. ບໍ່ໄດ້ແລ້ວນ້ຳປະປາ. ແຕ່ມື້ວານນີ້ ມາເຊົ່າບ້ານພັກນອນພີ່ນ້ອງ ມື້ຄືນມາ ມີເຮືອນຢູ່ ແຕ່ວ່າມາເຊົ່າບ້ານພັກຢູ່ມື້ຄືນນີ້. ໂອ້ຍ ມາຫາອາບນ້ຳ ຕື່ນມື້ເຊົ້າມາອາບນ້ຳແລ້ວກໍແລ່ນມາເລີຍເດ້ນີ້ນະ ວ່າທັນໄດ້ເຂົ້າຊອດເຮືອນຊ້ຳ. ຊິແກງຊົ່ວໂມງໃດ ອັນໜໍ່ໄມ້ນະໃຫ້ລູກແກງ? ປະມານທ່ຽງ ແກງກິນທ່ຽງນີ້ແຫຼະ ປະມານທ່ຽງໆເລີຍ. ເອົາ ສະບາຍດີເດີ. ອັນວ່າລົດເຂົາເຈົ້າຊິມາຢູ່ບໍ່ມື້ນີ້ນະ? ອັນລົດໄຖ ຊິໄປເບິ່ງດິນນະ. ຄາວຽກ. ອໍ ຄາວຽກ. ຍັງໄປໄຖບ່ອນອື່ນ. ອໍ ໂດຍ ໂດຍ. ຕື່ນແຕ່ຈັກໂມງໃຫ້ໂຕ? 6 ໂມງ. ໝາຍຄວາມວ່າແມ່ລຸກໜຶ້ງເຂົ້າໃຫ້ກິນຕົວນີ້ນະ. ຕື່ນບໍ່ທັນຊັ້ນແມ່ຊ້ຳເນາະ. ສະບາຍດີເດີແມ່ເດີ ຍາມມື້ເຊົ້າ. ສະບາຍດີລູກເອີຍ. ຈັກໂມງໃຫ້ໄປ ອັນວ່າປ່າກ້ວຍນະ? ໄປດຽວນີ້ແຫຼະກໍໄດ້. ໄປດຽວນີ້ເລີຍກໍໄດ້. ຢ່າຟ້າວກ່ອນ ເຫັນວ່າກັນຈັກໜ້ອຍກ່ອນກວ່າ ເຫັນວ່າກັນເນາະ. ເຊົາເມື່ອຍດີກວ່ານີ້. ອັນເຮົາເອົາໜໍ່ໄມ້ມາຕົ້ມໄວ້ຖ້າເດີ. ດຽວຕອນທ່ຽງນີ້ຊິຊື້ເຄື່ອງມັນມາແກງ. ຍາມນີ້ມັນຫາຍາກບໍ່ນາງໜໍ່ໄມ້? ບໍ່ຄ່ອຍມີດອກເນາະ. ເປັນຫຍັງຄືວ່າຄ່ອຍແທ້ມື້ນີ້? ເມື່ອຍບໍ່? ເມື່ອຍແລ້ວເນາະ. ແຕ່ເຊົ້າພຸ້ນຕິ. ອັນຜູ້ນັ້ນເປັນຫຍັງຄືບໍ່ໄປໂຮງຮຽນມື້ນີ້? ຈັກ. ໃຈດີ ຄືບໍ່ໄປໂຮງຮຽນລູກຫຼານມື້ນີ້? ບໍ່ນ້ອຍ ຢ່າບອກເດີວ່າຊຸດນັກຮຽນບໍ່ແຫ້ງແລ້ວບໍ່ໄປ. ບໍ່? ຮະ? ຊຸດນັກຮຽນບໍ່ແຫ້ງບໍ່ລູກ? ຊຸດນີ້ນີ້ຕັ້ງແຕ່ມື້ວານນະ ຊຸດນີ້ນະ ບໍ່ ບໍ່ນ້ອຍ ຕັ້ງແຕ່ມື້ວານເລີຍ. ອ່ະ ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ເປັນຫຍັງນ້ອຍບໍ່ໄປໂຮງຮຽນ? ວະ ຮະ? ຊຸດໂຮງຮຽນບໍ່ແຫ້ງບໍ່? ຊຸດນັກຮຽນບໍ່ແຫ້ງບໍ່? ໂດຍ. ສິ້ນຫຼືເສື້ອບໍ່ແຫ້ງນະ? ສິ້ນ ເສື້ອແຫ້ງແລ້ວ. ເສື້ອນະແຫ້ງແລ້ວ ແຕ່ເປື້ອນຊື່ໆ. ແຕ່ວ່າອັນສິ້ນບໍ່ແຫ້ງ ມັນມີຕົວດຽວນະສິ້ນນະລູກ ມີຕົວດຽວໂຄໂລເລີຍ. ສິ້ນຕົວໜຶ່ງນະ. ໂດຍ. ມັນນ້ອຍໂພດ ໃສ່ບໍ່ໄດ້ນີ້ ຄ່ະນີ້ຄ່ະ. ຕົວໜຶ່ງນະມັນນ້ອຍໂພດ ໃສ່ຕັ້ງແຕ່ຢູ່ ປ.2 ປ.3 ພຸ້ນຕິ. ໂດຍ. ມີໂຕດຽວ ເຈົ້າຄືບໍ່ຊື້ໃໝ່ແດ່ສາວຫຼອຍເອີຍ? ເນາະ ໄດ້ເງິນມາຢອດແຕ່ໂຕໝູ ຊຸດນັກຮຽນກໍຕ້ອງຊື້ໃໝ່ເດ້ລູກ. ຮະ? ບໍ່ມີໃຜໄປສົ່ງ. ໄປສົ່ງຢູ່ໃສນັ້ນນະ? ຢູ່ບ້ານດົງນີ້ ມີບໍ່ຊຸດນັກຮຽນຢູ່ບ້ານດົງ? ໂອ້ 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 ມີ ບາສະແດ ຢູ່ບ້ານດົງມີແຕ່ຊີ້ນນ້ອຍ. ຢູ່ບ້ານດົງມີຊີ້ນນ້ອຍ. ຢູ່ໃສ ອັນວ່າມີ ອັນວ່າ ສິ້ນທີ່ເຈົ້າໃສ່ພໍດີນະ? ບາສະແດ ມານາງ ມັນອອກຢູ່ບໍ່ຢາງນີ້ນະ? ອອກ. ອອກຢູ່ບໍ່? ໃຄຢູ່ຊັ້ນນະເນາະ ຜິດມືກັນ ສິ້ນບໍ່ແຫ້ງກໍເລີຍບໍ່ໄປມື້ນີ້. ອັນລ້ຽງນີ້ ລ້ຽງໄປໃສລູກ? ໄປຮຽນ. ຮຽນ ອັນລ້ຽງໄປຮຽນ ອັນ ໂອ້ຍ ລາວບໍ່ໄດ້ຊັກສິ້ນລາວ ສິ້ນລາວມັນເປື້ອນຄືກັນ ລາວບໍ່ໄດ້ຊັກ. ເວົ້າງ່າຍວ່າ ລ້ຽງມັນໄປໂຮງຮຽນເນາະ. ໂດຍ ແຕ່ຈິງກໍບໍ່ໄຫວ ວ່າຊິຊັກເສື້ອຜ້າ. ແຕ່ຈິງບໍ່ໄດ້ໄປບໍ່ມື້ນີ້ນະ? ໂດຍ ຂ້ອຍກໍວ່າຊິຊັກຄືກັນ. ຊັກເສື້ອຜ້າ. ຢ່າຂາດເລື້ອຍເດ້. ວານນີ້ກໍຊັກເສື້ອຜ້າແຕ່ໝົດສະບູ. ບໍ່ ເບິດແຟັບ ເບິດແຟັບ ສະບູເຂົາໄວ້ຖູໂຕ ແຟັບນະເຂົາໄວ້ຊັກເສື້ອຜ້າ. ເອົາເນາະ ເສື້ອຜ້າຊິໃສ່ນີ້ບໍ່ ຫຼືວ່າຊຸດນັກຮຽນ ຫຼືວ່າແນວໃດ? ເສື້ອຜ້າເຮົາຊິໃສ່ນີ້ ເຈົ້າຄືບໍ່ຊັກຕອນເລີກໂຮງຮຽນຊະລູກຫຼະ? ກະມີບໍ່ທັນ. ບາງເທື່ອກໍທັນ ບາງເທື່ອກໍບໍ່ທັນ. ຄືເວົ້າແຫຼະ ຊ່ວງຫຼັງໆມານີ້ກໍມີແຕ່ທີມງານເຂົ້າມາຖ່າຍນ້ອງເພິ່ນ ບໍ່ມີເວລາຊັກເສື້ອຜ້າ ພີ່ນ້ອງເອີຍ. ຊັກກາງຄືນ ຄືບໍ່ຊັກກາງຄືນເຮີ້ຍ? ວ່າ ເຈົ້າຄືບໍ່ຊັກກາງຄືນ? ບາງເທື່ອກໍມີສະບູທາຊື່. ໂດຍ ຢ່າຂາດໂຮງຮຽນເລື້ອຍຫຼາຍນ້ອຍ ບໍ່ເປັນໜັງສືເດ້ນາງເອີຍ. ເຂົ້າໃຈບໍ່ລຸງເວົ້ານະ? ໂດຍ. ເອົາ ລຸງຊິຖາມອັນນີ້ເລີຍບາດນີ້ ຢ່າຟ້າວຄູດ ນັ່ງຄຸຍກັນກ່ອນແປັບໜຶ່ງ ນັ່ງກ່ອນ ນັ່ງກ່ອນ ນັ່ງກ່ອນ. ຄັນສົມມຸດວ່າລຸງ ອັນວ່າ ຊື້ລົດຈັກມາໃຫ້ແຫຼະ ຫຼານສັນຍາກັບລຸງບໍ່ວ່າຫຼານຊິຮຽນຕໍ່? ຮະ? ຮຽນບໍ່? ບໍ່ອອກແນ່ນະ ແມ່ນບໍ່? ຮອດ ມ.1 ເດ້. ຈົບ ມ.4. ຈົບ ມ.4. ເຂົ້າ ມ.3. ມ.3 ມັນບໍ່ໄດ້ໃບປະກາດ ຕ້ອງ ມ.4 ລູກຫຼະ. ມ.4 ແລະ ມ.5 ມ.6 ມ.7 ນະ ເຈົ້າຊິຮຽນຕໍ່ກໍຮຽນ ບໍ່ຮຽນຕໍ່ແລ້ວກໍແລ້ວ ຕອນນັ້ນນະ. ແຕ່ຢ່າງນ້ອຍໆກໍຕ້ອງໃຫ້ຮຽນກ່ອນ ໃຫ້ອ່ານໄດ້ຂຽນອອກກ່ອນ. ຕອນນີ້ອ່ານໄດ້ຍັງຕອນນີ້ນະ? ຮະ? ໄດ້ຢູ່ບໍ່? ໄດ້ຢູ່ ໄດ້ເປັນບາງໂຕ. ໂຕຂຽນຊື່ໂຕເປັນຍັງ? ຂຽນຊື່ໂຕນະ ເປັນ ເປັນບໍ່? ເອົາ ມັນຖືກມືແດ່ ໝໍນ້ອຍໆນີ້ເນາະ. ສັນຍາບໍ່? ກ້າສັນຍາຢູ່ບໍ່? ພໍດີຜູ້ໃຫຍ່ເພິ່ນໂທມາບອກ ອັນວ່າພໍ່ລຸງເມື່ອກີ້ນີ້ວ່າ ຕ້ອງຖາມນ້ອງກ່ອນວ່ານ້ອງຢາກຮຽນບໍ່? ຄັນນ້ອງຢາກຮຽນອີ່ຫຼີ ຊິສົ່ງເສີມ ເພິ່ນວ່າ. ຮະ? ຮຽນກໍເວົ້າດັງໆຕິລະເນາະ ວ່າຮຽນ ຕັ້ງໃຈໄດ້ຕິລະ ເວົ້ານ້ອຍໆນີ້. ອ້າວ ຮຽນ ຮຽນເນາະ. ໂດຍ. ສັນຍາເນາະ. ໂດຍ. ຖາມໃຈດີກ່ອນພີ່ນ້ອງເອີຍ ໂຕນີ້ນີ້ຄືຊິບໍ່ ແບບໂຕນີ້ຢາກອືດແດ່ນະ. ຄັນລ້ຽງນີ້ໜ້າຈະຮຽນ ລ້ຽງນີ້ແບບ ລາວໜ້າຈະອັນນີ້ຢູ່ ແຕ່ວ່າໂຕນ້ອຍໆນີ້ນະ ຢາກໃຫ້ໝູ່ເອົາໃຈເດ້ ເອົາໃຈເອງແດ່ໂຕນີ້ນະ ຕ້ອງຖາມຄັກແນ່ເດ້ໂຕນີ້ນະ. ຮຽນນັ້ນລະເນາະ ຕັ້ງໃຈເດີເຮີ້ຍ ບໍ່ແມ່ນວ່າຊິປອດແປດໄດ້ ບໍ່ໄດ້ເດ້ ປອດແປດນະ. ຄິດມື້ຢາກໄປກໍໄປ ມື້ກໍບໍ່ໄປກໍບໍ່ໄດ້ເດ້ ເວົ້າເນາະ. ຊຸດນັກຮຽນນະຊື້ມາເພີ່ມນະລູກເດີ ຄັນໄປບັດນີ້ຊື້ມາເພີ່ມມາສອງໂຕໂລດ. ຊຸດນັກຮຽນນະ ໂຕໜຶ່ງໝົດເປືອນແລ້ວ. ເອົາ ກໍຊື້ມາໃໝ່ໄງຫຼາຍ ຫຼານກໍຊື້ໃໝ່. ມີ ຮະ? ນ້າສາວບໍ່ໄປສົ່ງ. ນ້າສາວບໍ່ໄປສົ່ງ. ດຽວໃຫ້ນ້າສາວໄປສົ່ງດອກ ບໍ່ຍາກດອກນັ້ນນະ. ດຽວລຸງຊິບອກໃຫ້ດອກ. ຢາກໄປບ້ານ ຢາກໄປໃສນະ ຊາຍແດນ ຫຼືວ່າໄປໃສ? ໄປຊາຍແດນ. ຄືບໍ່ໃຫ້ນ້າບ່າວພາໄປສົ່ງຊະ? ນ້າບ່າວເວົ້າວ່າມື້ນັ້ນໄປນອນເຝົ້າໂຮງງານໄຫ້ຊະບໍ່ມື້ນະ? ບໍ່ ຢ້ານຜີຊະບໍ່? ມັນເປັນຕາຢ້ານບໍ່? ເອົາ ໂຕຢູ່ກັບໃຜ? ໂຕຢູ່ຜູ້ດຽວລະໂຕຈັ່ງໄຫ້? ໂອ້ຍ ນ້າບ່າວໄປຊື້ບັດໃຫ້. ນ້າບ່າວໄປຊື້ອັນວ່າບັດ ໄປຊື້ບັດຢູ່ຊາຍແດນພຸ້ນ. ສັນຍາເລີຍນະ ສັນຍາເລີຍນະ ສັນຍານຳກັນເລີຍນະວ່າຊິຮຽນຕໍ່ເນາະ. ໂດຍ. ຄັນເຈົ້າຊິຮຽນນະ ເພິ່ນກໍຊິສົ່ງເສີມ. ຮຽນນະເຮີ້ຍ ບໍ່ແມ່ນວ່າເຮົາຊື້ມາໃຫ້ແລ້ວ ໂຕເຄາະກະດານ 3 ບາດ 4 ບາດແລ້ວອອກນີ້ບໍ່ໄຫວເດ້ ເວົ້າເນາະ ບໍ່ໄຫວເດ້ແບບນັ້ນນະ. ຄັນເພິ່ນຊື້ໃຫ້ແລ້ວ ເຮົາກໍຕ້ອງຕັ້ງໃຈຮຽນເດ້ ເວົ້າ. ເອື້ອຍໄດ້ໄປຮຽນເນາະ ເອື້ອຍມື້ນີ້ເນາະ. ລາວໄປກັບໃຜ? ໄປກັບລາວບອນບໍ່? ແຕ່ຈິງນະບໍ່ໄດ້ໄປເນາະ. ລາວຂີ່ລົດຖີບໄປບໍ່? ຊ່ອຍນ້າສາວອັນວ່າຂູດຢາງໂບງ ຂູດເອົາຟືນວ່າຊັ້ນວ່າ. ກໍຖືວ່າແລ້ວໄວເຕີບເດ້ພີ່ນ້ອງເອີຍ ອັນວ່າ ມື້ວານນີ້ກອງເຈັງເພັງຢູ່. ສັນຍາເນາະ. ຮຽນ ຕັ້ງໃຈຮຽນນີ້ນະລູກເອີຍ ບໍ່ແມ່ນວ່າຊິຢາກໄປກໍໄປ ບໍ່ຢາກໄປກໍບໍ່ໄດ້ເດ້. ມັນບໍ່ແມ່ນຫຍັງດອກ ເພາະວ່າຄວາມຮູ້ນະ ມັນຢູ່ໃນໂຕເຈົ້າເອງເດ້ ບໍ່ແມ່ນວ່າເຈົ້າບໍ່ໄປແລ້ວຄົນອື່ນຕ້ອງເດືອດຮ້ອນນະ ບໍ່ແມ່ນເດ້. ເຂົາຢ້ານເຈົ້າບໍ່ເປັນຫັ້ນນະ ບໍ່ແມ່ນຫຍັງ. ໃຫຍ່ມາເປັນຜູ້ສາວ ອໍ ກະດໍ ໜັງສືບໍ່ເປັນ. ເປັນເນາະ. ຢ່າງຂີ້ຮ້າຍກໍຕ້ອງໃຫ້ມັນໄດ້ອັນນີ້ແດ່ໃດ໋. ຄືນ້າສາວເຈົ້າຖາມເບິ່ງແມ້ວ່າລາວຢາກຮຽນບໍ່ຕອນນີ້ ລາວຢາກຮຽນ ແຕ່ວ່າມັນເລີຍເວລາມັນແດ່ເນາະນາງເນາະ. ສົ່ງເສີມນ້າສາວ. ຂ້ອຍກໍຢາກຮຽນ ນ້າສາວກໍຢາກຮຽນ. ຮະ? ຂ້ອຍກໍຢາກຮຽນ ຂໍໂທດ. ເອົ້າ ຂ້ອຍຮຽນ ມ.1. ຈະຮຽນ ຊິຕໍ່ ມ.1 ເນາະ. ໂດຍ. ສັນຍາເນາະ. ໂດຍ. ບໍ່ແມ່ນອັນນີ້ໃດ໋ ສິ້ນກໍໄປຊື້ໃໝ່ລູກຫຼ້າ ມັນອັນຈັ່ງແຫ້ງ ມັນຈັ່ງບໍ່ໄດ້ຂາດອັນເລື່ອຍ. ນ້າສາວກໍໃຫ້ໄປສົ່ງອັນວ່າຫຼານຊື້ເສື້ອຊື້ສິ້ນນຳແດ່ເດີ ບໍ່ແມ່ນເດ້ ບໍ່ແມ່ນແບບວ່າເອົາໄປພ້ອນພຸ້ນແຫຼະ ໄປຊື້ແປ້ງຊື້ນ້ຳຫອມ ບໍ່ແມ່ນໃດ໋. ເຮົາຍັງນ້ອຍຢູ່ ຟ້າວອັນນັ້ນມັນໂຕນັ້ນນະ. ຂ້ອຍພາມັນໄປຫຍິບສິ້ນ ກໍມັນບໍ່ພາໄປຫຍິບ. ເວົ້າປານນ້າສາວເປັນສ່ຽວເພິ່ນ. ຂ້ອຍພາມັນ ເພິ່ນວ່າ ຂ້ອຍພາມັນ. ຄຳວ່າມັນນີ້ນະ ຄືເວົ້າໝູ່ດຽວກັນ. ຫຼານນະຊິພາໃຫ້ເພິ່ນພາໄປ ບໍ່ແມ່ນວ່າ ອ້າວ ກໍບໍ່ເຂົ້າໃຈ. ເຈົ້າບໍ່ເຂົ້າໃຈ. ໂດຍ ໂດຍ ມັນນີ້ຄືເຈົ້າເວົ້າກັບແຕງໄທກັບໃຈດີຊິໄດ້ເວົ້າໄດ້ ເວົ້າກັບນ້າສາວເຈົ້າເວົ້າບໍ່ໄດ້ໃດ໋. ລຸງເຫັນໃນຄລິບອັນວ່າທາງບ່າວບຸນມື້ນະ ເພິ່ນຖາມລຸງ ອັນບ່າວບຸນ ພີ່ນ້ອງເອີຍ ໂຕຊິເມືອມື້ໃດ ເພິ່ນວ່າ ໂຕຊິເມືອມື້ໃດ ເພິ່ນວ່າ. ຂ້ອຍວ່າ ອ້າວ ຂ້ອຍບໍ່ເຂົ້າໃຈເດ້. ລຸງບຸນວ່າ ໂອ້ ແຕ່ອັນວ່າອັນໃຈດີນີ້ ອ້າວ ຂ້ອຍເຂົ້າໃຈ ເຈົ້າວ່າກູບໍ່ພາໄປສົ່ງຂ້ອຍ. ເຈົ້າກໍບອກວ່ານ້າສາວບໍ່ພາ ອັນວ່າເພິ່ນບໍ່ພາໄປສົ່ງເຈົ້າເນາະ. ໂດຍ. ເປັນຈັ່ງໃດຄືວ່າບໍ່ພາຫຼານໄປສົ່ງ? ເຈົ້າໃຫ້ເພິ່ນພາໄປຫຍິບສິ້ນ. ຫຍິບຢູ່ໃສລູກ? ບ້ານ ບ້ານຊາຍແດນ ຢ້ານມັນດົງມັນປິດແລ້ວ ຮ້ານປິດ. ໄປຫຍິບຢູ່ຊາຍແດນ. ໂດຍ. ຮຽນເນາະເຈົ້າເນາະ ສັນຍາເນາະ. ໂດຍ. ຂຶ້ນຕໍ່ ມ.1 ເນາະ. ໂດຍ. ເລື່ອງມັນວ່າຊິຈົບ ມ.ໃດນະ ແລ້ວແຕ່ອະນາຄົດມັນເນາະຫຼະເນາະ. ແຕ່ບໍ່ແມ່ນວ່າຈົບ ປ.5 ນີ້ອອກໄດ້ ບໍ່ແມ່ນໄດ໋. ຕ້ອງໄດ້ໜັງສືກ່ອນໄດ໋ ເຫັນວ່າກໍໄດ້. ຢ່າງໜ້ອຍໆກໍຕ້ອງໃຫ້ມັນມີຄວາມຮູ້ໃນຕິດໂຕ ແບບວ່າໄປຕາມທາງ ພໍໄດ້ວ່າອ່ານອອກຂຽນໄດ້. ບໍ່ແມ່ນວ່າໄປແຕ່ຮອດທາງແຫຼະ ຮອດບ້ານໃດບ້ານໃດກໍຖາມໂຕໜັງສື ມັນບໍ່ໄດ້ມີປາກຕອບໂຕເດີ ເຂົາຊິບອກໂຕຫັ້ນ. ເອົ້າ ເພິ່ນຂຽນໄວ້ແຫຼະ ຄັນໂຕບໍ່ພໍ້ຄົນນັ້ນ ໂຕຖາມບໍ່ໄດ້ເດ້ໜັງສື ເທີເລີຢູ່ ໂຕກໍອ່ານບໍ່ໄດ້ອອກຫັ້ນ ໂຕກໍຊິຖາມໃຜ ຄັນຄົນບໍ່ກາຍມາ. ເຂົ້າໃຈແລ້ວຫວາລຸງເວົ້າເນາະ? ຕອນແລງໄປໂຮງຮຽນບໍ່ ຕອນແລງນະ? ເສື້ອຜ້າແຫ້ງ ບໍ່ໄປ. ຍັງບໍ່ຮູ້ຄືກັນເນາະ. ບໍ່ໄປຕອນເຊົ້າກໍໄປຕອນແລງເອົາ. ແຕ່ຕອນແລງນີ້ເພິ່ນສອນຢູ່ບໍ່ລູກຫຼ້າ? ສອນ. ສອນຄືກັນ. ຫັ້ນ ກໍສ່ຳນັ້ນແຫຼະ ຄູເພິ່ນຢາກໃຫ້ເຮົາເປັນ ເພິ່ນກໍຍັງສະຫຼະເວລາມາສອນ ອັນວ່າຄວາມຮູ້ໃຫ້ເຮົາ. ເຮົາໄປເຮົາກໍຕັ້ງໃຈເອົາແຫຼະ ເວົ້າເນາະ. ແມ່ນແລ້ວຫວາລຸງເວົ້າ? ແມ່ນບໍ່? ໂດຍ. ຄວາມຮູ້ມັນກໍຢູ່ນຳໂຕໂຕຫັ້ນແຫຼະ ມັນບໍ່ແມ່ນວ່າຊິມາຢູ່ນຳໂຕລຸງໄດ໋ ບໍ່ແມ່ນໄດ໋ເຮີ້ຍ. ໂຕຮຽນໂຕກໍຮູ້ເອງ ເປັນເອງ. ຖາກຢາງໂບງນີ້ນະ ໂອ້ຍ ບໍ່ຈຳເປັນຕ້ອງມາຖາກຊ່ອຍເພິ່ນດອກ ຢາງໂບງນີ້. ເຮົາມີໜ້າທີ່ຮຽນ ກັບມາແຕ່ໂຮງຮຽນກໍມີໜັງສື ເບິ່ງໜັງສື ວ່າງພຸ້ນຈັ່ງມາຖາກຊ່ອຍກໍໄດ້ດອກ. ອັນນີ້ນະ ຖາກຢາງໂບງນີ້ ບໍ່ເປັນໜັງສືກໍຖາກເປັນ ຢາງໂບງນະ. ອ້າວ ຫົວ ເວົ້າຄວາມຈິງແດ່ນີ້ນະ ໃຫ້ລຸງຖາກກໍເປັນແລ້ວນີ້ ຢາງບົງຫັ້ນນະ ແທ້ເລີຍເນາະ. ໂດຍ ເວົ້າຫຼາຍໆ ນ້າສາວໂຕຊິຮ້າຍລຸງ ຄຳກໍບໍ່ເປັນໜັງສື ສອງຄຳກໍບໍ່ເປັນໜັງສື ຊິວ່າແລ້ວຫັ້ນນະເນາະ. ບໍ່ເປັນຫຍັງດອກ ບໍ່ເປັນໜັງສືກໍໄດ້ຢູ່ດອກ ເກັ່ງຢູ່ ດຸໝັ່ນຢູ່ນັ້ນນະເນາະພໍ່ເນາະ. ເລື່ອງຄວາມດຸນີ້ສູ້ຕາຍພີ່ນ້ອງເອີຍ ເລື່ອງຄວາມຂະຫຍັນນີ້ທີໜຶ່ງນັ້ນແຫຼະ ບອກໄວ້ເລີຍ. ເມື່ອຍບໍ່ນະ? ເມື່ອຍ ເມື່ອຍແຮງບໍ່? ຮະ? ເມື່ອຍແຮງ. ກິນແລ້ວເຂົ້າເຊົ້າ? ຍັງ ຍັງບໍ່ທັນກິນຊ້ຳ. ລຸງກິນແລ້ວ? ຍັງ ຕາໄປເອົາໜໍ່ໄມ້ໄປເຮັດໄປ ໄປເຮັດໄວ້ ດຽວຊິເມືອເຮືອນແລ້ວຊິຊື້ແນວກິນມາ ບໍ່ແມ່ນຊື້ແນວກິນມາ ຊື້ແນວແກງ ມາແກງໜໍ່ໄມ້ຫັ້ນລະ. ເອົາໄປສວນນີ້ຈັ່ງໄປກໍໄດ້ ມັນຍັງເຊົ້າຢູ່ເນາະ. ເພິ່ນບໍ່ຍອມຮຽນ ບໍ່ໃຫຍ່ແລ້ວ ບອກກໍພໍຊິສອນໃຫ້ດອກ ແຕ່ລະມື້ ແຕ່ລະມື້ ແຕ່ເພິ່ນບໍ່ຍອມຮຽນແລ້ວ ເພິ່ນລະອາຍ ເພິ່ນວ່າ. ເອົາ ຢາກອາຍຫຍັງ ໃຫ້ນຳຫຼານເດ້ ຮຽນນຳຫຼານເດ້ ຊິຍາກຫຍັງ ພໍໄດ້ແບບວ່າອ່ານໄດ້ຊີ້ນະ. ໂອ້ຍ ເຖົ້າແລ້ວ. ເລກໂຕເກັ່ງຢູ່ບໍ່ເລກ? ເລກເປັນຢູ່ບໍ່? ເລກກໍບໍ່ເປັນ. ຄືວ່າເຮົາບໍ່ໄດ້ຄ້າໄດ້ຂາຍ ມັນກໍບໍ່ເປັນ ບໍ່ເກັ່ງແຫຼະ. ເປັນເຮັດນີ້ ເຮັດວຽກເຮັດງານນະເປັນຢູ່ດອກເນາະແມ່ເນາະ. ແຕ່ວ່າມັນບໍ່ຈຳເປັນນະນາງເອີຍ ເວົ້າເຖິງ ເວົ້າຈາກໃຈແລ້ວມັນບໍ່ຈຳເປັນລະ ແຕ່ເວົ້າງ່າຍຄືເຮົາບໍ່ໄດ້ໄປຄ້າໄປຂາຍໄປນັ້ນໄປນີ້ນະ ແຕ່ມັນຢູ່ນຳບ້ານນຳຊ່ອງເຮົາກໍຖືວ່າມັນກໍນີ້ແຫຼະເນາະແມ່ເນາະ. ມັນ ອັນນີ້ແຕ່ວ່າໃຫ້ຄະແນນວ່າ ພໍໄດ້ໝູ່ແຊັດມາແລ້ວພໍໄດ້ອ່ານໄດ້ນະ. ເອົ້າ ກໍບໍ່ເປັນຫຍັງ ແຕ່ງກິນແຊບຢູ່ແລ້ວວ່າ. ແກງໜໍ່ໄມ້ບໍ່ແຊບ. ແກງໜໍ່ໄມ້ບໍ່ແຊບ ບໍ່ແຊບ ດຽວເຮົາແກງເອງກໍໄດ້. ກິນສີມື ກິນສີມືເຮົາເນາະ. ແມ່ເຊື່ອບໍ່ວ່າເຮົາແກງໜໍ່ໄມ້ເປັນນະ? ມັນເປັນລະແກງ ອັນນະຕາ ເປັນແຕ່ວ່າບໍ່ແຊບເນາະນາງເນາະ. ແມ່ ແຕ່ເກົ່າລາວແກງແອມຢູ່ບໍ່? ແຊບຢູ່ບໍ່? ແອມ ຫັ້ນ ແມ່ວ່າແອມ ແມ່ວ່າແຊບ. ຢ້ານແຕ່ເຮົາໄດ້ກິນສີມືນະ ແຕ່ວ່າ ໂອ້ ຢ່າເຮັດຄືຂົ້ວໄກ່ເລີຍ ເຜັດໂພດຂົ້ວໄກ່ນະ. ມັນເຜັດ. ມັນຕ້ອງເຜັດເນາະ. ອັນວ່າແຕ່ງ ໃຜວ່າແກງມື້ນັ້ນ ລ້ຽງນີ້ແຕ່ງກິນນີ້ແຫຼະ ແກງມື້ນັ້ນກໍເຜັດ ເຜັດພີ່ນ້ອງເອີຍ. ເຜັດແຮງ. ໃຜນັ່ງຢູ່ຫັ້ນນະ? ເອົາແຕ່ງກິນບໍ່? ໂອ້ ໄປນັ່ງຫຼົບມຸມ ບໍ່ເຫັນຊັດຕາມື້ນີ້ພີ່ນ້ອງເອີຍ. ເປັນຫຍັງເພິ່ນກິນຫຍັງ? ມະຂາມ. ໂອ້ຍ ກິນນຳແດ່ ກິນນຳແດ່. ໂອ້ ໄປລອຍລີ້ກິນຢູ່ພຸ້ນຜູ້ດຽວນີ້ ໝໍນີ້ຊ່າງເປັນແທ້ນີ້ບໍ່? ໃສ ເອົາມາເບິ່ງດູ ຫຼາຍຢູ່ບໍ່ມະຂາມນະ? ເອົາມາແບ່ງນຳແດ່ນາ. ອັນຜູ້ໂຕໝູຫາຍມື້ວານນີ້ນັ້ນ ໄປແລ້ວເນາະ ໄປໂຮງຮຽນແລ້ວເນາະ. ມາແລ້ວ ມາແລ້ວ ພີ່ນ້ອງເອີຍ ມາແລ້ວ. ໂອ້ ຄຳບໍ່ເອີ້ນນີ້ຄືຊິບໍ່ໄດ້ກິນນຳດອກ. ໃຜໄປເອົາມານີ້ ມື້ນັ້ນ? ຕົ້ນທີ່ເຈົ້າໄປເອົາມາມື້ນັ້ນບໍ່? ແມ່ນບໍ່? ສວນນະ ໄກແຕ່ບໍ່ສວນນະ? ຜູ້ປ່າກ້ວຍນັ້ນຜູ້ ໂຕຕິດປ່າ ຕິດເຫຼົ່າຜີ ອັນ ບໍ່ແມ່ນ ນີ້ ໄກກັບສວນມັນ. ເອີ ວ່າມະຂາມຫວານຄືສົ້ມແທ້. ໄປແຍງເລີຍອະບໍ່? ຖືກຕົວສົດ. ບໍ່ແມ່ນດອກ ກັບເຮົາແປງຟັນມາໃໝ່ມັ້ງ ເຮົາແປງແຂ້ວມາໃໝ່ມັນສົ້ມ. ຄືໂຕນີ້ຍັງຢາກຮຽນຢູ່ບໍ່ ຄືໂຕນີ້? ເຮົາຮຽນເນາະ ອາຍຸຫຼາຍເນາະເຮີ້ຍ. ເອົາຫຼາຍແຫຼະ 20 ປີນະ 21 ນະ. ນອນຫຼັບຢູ່ບໍ່ມື້ຄືນ? ນອນຫຼັບຢູ່ບໍ່ມື້ຄືນ? ນອນຫຼັບ. ວ່າ ດຽວວ່າດີໃຈຈົນນອນບໍ່ຫຼັບ. ນອນຫຼັບຢູ່ເນາະ. ບ່າວດີມາຈັກໂມງມື້ຄືນນະ? ມື້ຄືນນີ້ 8 ໂມງ. ໄປໆໆ ເອົາໜໍ່ໄມ້ໄປຕົ້ມ ໄປໆ ດຽວມັນຊິວ່າ ດຽວມັນຊິອັນນີ້ ບໍ່ ພໍລະ ສົມ. ຮະ? ມັນມີຖົງດຽວເດ້ໜໍ່ໄມ້ນະ ພໍແກງຢູ່ ບໍ່ພໍແກງເລີຍຊິຊື້ ອັນວ່າອັນນີ້ມາກໍໄດ້ ຊື້ກະດູກໝູກັບອັນວ່ານັ້ນມາແກງໃສ່ ພີ່ນ້ອງ ມັນໜ້ອຍໂພດ. ໜ້ອຍບໍ່ນາງ? ຫຼາຍຢູ່ເນາະ. ຊິໄປແຕ່ເຊົ້ານີ້ບໍ່ ສວນກ້ວຍ? ຮະ? ສວນກ້ວຍບໍ່? ດຽວອ້າຍເມືອອັນວ່ານີ້ກ່ອນ ເມືອຊື້ເຄື່ອງອັນນີ້ກ່ອນ ຊື້ເຄື່ອງມາແກງໜໍ່ໄມ້ກ່ອນ ດຽວກັບມາຈັ່ງໄປກໍໄດ້ເນາະ. ມີຢູ່ບໍ່ປາແດກເຮືອນໂຕ? ບໍ່ມີບໍ່? ບໍ່ມີກະເຮົາຊິຊື້ມາ ຊື້ໃໝ່ເນາະ. ດຽວຊື້ມາເລີຍ ປາແດກບໍ່ມີ. ໂອ້ ເພິ່ນເຄີຍເຮັດກິນ ເອົາມີດໄວ້ໝ່ອງໃດຈຳໄດ້ເລີຍເນາະ. ຄັນຄົນອື່ນມາຫາ ໂອ້ ຕາເປັນວໍ້ພຸ້ນແຫຼະ ເພິ່ນຊິພໍ້ຫາ. ໜໍ່ໄມ້ຈັກໜໍ່ອ່ອນຫຼືແຂງພຸ້ນນະ. ແກງໜໍ່ໄມ້ກ່ອນພີ່ນ້ອງເອີຍ ມື້ນີ້ຊິເດີນທາງເມືອບ້ານໄດ໋ ກິນແກງໜໍ່ໄມ້ແລ້ວກໍຊິເມືອແລ້ວມື້ນີ້. ໄດ້ຢູ່ມັ້ງເນາະນາງເນາະ ອ່ອນຢູ່ເນາະ. ຊື້ໃສ? ຢູ່ບ້ານອາຊະກີ. ອາຍະໄປຫາມື້ເຊົ້ານີ້ລາວວ່າ. ເອົາ ໂອເຄ ມີແຕ່ວ່າດຽວອັນວ່າເຮົາແລ່ນໄປຊື້ອັນວ່າເຄື່ອງກ່ອນເດີຊັ້ນເດີ. ກິນແກງໜໍ່ໄມ້ກ່ອນ ແລ້ວຈັ່ງອັນວ່າອັນນີ້ເນາະ ກິນແກງໜໍ່ໄມ້ຈັ່ງອັນວ່າໄປສວນ. ມີຢູ່ບໍ່ກ້ວຍຕຶງນະ? ມີ ເບິ່ງສວນ. ຕ້ອງໄປເບິ່ງກ່ອນເນາະ. ເອົາ ໂອເຄ ເອົາ ສະບາຍດີປ້າລຸງແດ່ຊັ້ນນະ. ສະບາຍດີປ້າລຸງ. ໂດຍ. ຢ່າຈະຍົວນະ. ເອົ້າ ໝໍນີ້ເນາະ ຈັກເວົ້າພາສາໂຕ ເຮົາຊິໄປເຂົ້າໃຈຫຍັງໝໍນີ້ເນາະ. ຢາກອາຍເດ້ພີ່ນ້ອງເອີຍ. ເອົາເນາະ ສຳລັບຄລິບນີ້ກະພໍດີວ່າແລ່ນມາແຕ່ຫ້ອງພັກພີ່ນ້ອງເອີຍ. ມື້ຄືນນີ້ເຊົ່າຫ້ອງຢູ່ ກະເລີຍອັນວ່າຕື່ນນອນມາກະຍັງບໍ່ທັນເຂົ້າເຮືອນຊ້ຳ ແລ່ນມາຖ່າຍຄລິບກ່ອນ. ພໍດີວ່າທາງລຸງອັນວ່າຊິມາຖາມຄວາມຕັ້ງໃຈຂອງນ້ອງເພິ່ນ ເພິ່ນຊິຮຽນສ່ຳໃດ. ໃຊ່ໝໍໂຕບໍ່ໄດ້ມີຫູບໍ່ນະ? ບໍ່ມີ. ໂອ້ ໝໍກະຫູກະບໍ່ມີບາດນີ້ນະ. ເລີຍຖາມມັນວ່າຈະດີໄປແລ້ວພີ່ນ້ອງເນາະ ຈະດີວ່າຮຽນຕໍ່ ມີແຕ່ວ່າລໍຖາມມັນວ່າຮຽນບາດນີ້ວ່ານ້ອງເພິ່ນຊິຮຽນຕໍ່ບໍ່. ຄັນຮຽນຕໍ່ກະມີແຕ່ວ່າລຸງຊິໂທບອກທາງອ້າຍເພິ່ນ ໃຫ້ເພິ່ນນັ້ນວ່າຮັບຮູ້ນຳກັນເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງເນາະ ສຳລັບຄລິບນີ້ກໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ. ບາຍບາຍ ສະບາຍດີເດີ.